ເຈົ້າໄປຖາມມັນເມືອງ ທາງເມືອງໄດ້ນະ ຖາມເມືອງ ເມືອງຖາມການຄ້າ ການຄ້າຖາມເມືອງ ຖາມຜູ້ໃດ. ດຽວນີ້ຮ້ານເຮົາເສຍລະ ທາງຫ້ອງນະອ້າຍ ອ້າຍ ມັນເປັນເລື່ອງ ເລື່ອງມາຕົກໄວ້ ເລື່ອງບໍ່ຄ່ອຍ ມັນເປັນເລື່ອງຈັດສັນຄວາມເປັນລະບຽບ ໂຕນີ້ຖະໜົນຫາສຽງເພິ່ນຫ້າມຂາຍ. ອ້າຍຟັງນ້ອງເວົ້າຈັກບາດໜຶ່ງ ພວກນ້ອງເປັນຄົນທີ່ທຸກຍາກ. ເຈົ້າເຂົ້າໄປໃນຫ້ອງການພຸ້ນ ເຂົາກໍຄວບຄຸມ. ແລ້ວບັດນີ້ຄືສະໄໝແຕ່ກີ້ເນາະ ເລື່ອງການກາແຟເພິ່ນຍັງເບິ່ງເຮົາວ່າ ໄຟໄໝ້ນີ້ຢູ່ບ່ອນໃດ ໄປເຮັດຫຍັງແດ່. ແລ້ວດຽວນີ້ຫັ້ນເຮົາຢາກເຈີພວກເຈົ້າເມືອງເພິ່ນນະ ເຮົາກໍໄປຫາເພິ່ນກໍບໍ່ຢູ່. ແລ້ວນີ້ຊິຊອກຫາຜູ້ໃດ ຊິເຈີເວົ້ານຳໃຜ? ແລ້ວຊິໄປຫາໃຜ ຫ້ອງການໄປມັນກໍບໍ່ເຈີເຂົາ. ຫ້ອງການຢູ່ບ່ອນໃດ ແລະຫົວໜ້າມັນມີຈັກຄົນ ຊື່ຫຍັງ? ຂະໜາດຄົນຕ້ອງຫ້ອງ 158 ເຮັດຈັ່ງໃດເຮົາໄປໄດ້ອ້າຍ? ເຂົາຈັ່ງຊິຕ້ອມກັນເຂົ້າໄປຫາໂພນຕ້ອງ ແຕ່ໂພນຕ້ອງມັນໃຫ້ 500,000 600,000 ແລ້ວຊິເອົາເງິນມາແຕ່ໃສ? ອ້າຍກໍມີລູກມີເມຍຕົວະ ອ້າຍກໍຄົນລາວຕົວະ ເວົ້າພາສາລາວເຮົາກໍລົມກັນ ອ້າຍຄືເວົ້າແຕ່ຄຳດຽວກັນ. ເຕືອນໃຫ້ເຈົ້າອອກມື້ນີ້ ເຂົ້າໃຈບໍ່? ເຕືອນ ເຮົາເຂົ້າໃຈ. ວ້າ ມັນຈະໄປຂູ່ກູຫວາ? ໂອ້ ອ້າຍເຮັດຈັ່ງຊີ້ ອ້າຍເຮັດບໍ່ຖືກເດີ ແນວນີ້ເດີ. ພະນັກງານໄດ້ພວກເຈົ້າ ອ້າຍເຮັດຈັ່ງຊີ້ເດີ ບໍ່ຖືກເດີ. ມາບອກ ຍິ່ງມາບອກ ເຮົາຂໍຄວາມເປັນທຳເດີນີ້ນະ. ຂໍຈະໃຫ້ອອກ ຈັ່ງຊີ້ບໍ່ໄດ້ເດ້ ອາດຈະຊິບໍ່ໄດ້ນີ້ ຈັ່ງຊີ້ນີ້ ເຮົາຊິມາອອກກຳລັງກາຍ ອອກກຳລັງໃສ່ຊິບໍ່ໄດ້ເດີ ເປັນພະຍານນຳກັນດຽວນີ້ນະ. ບໍ່ແມ່ນ ເຮັດຈັ່ງຊີ້ເຮັດບໍ່ໄດ້ ເຮົາກໍຕ້ອງ ມາບອກດີໆ ເຈົ້າຊິໄປຊອກໄປຫຍັງໄປເທົ່ານັ້ນ ຖາມລູກຖາມເມຍຂ້ອຍເຮັດຫຍັງ? ເຈົ້າມີເລື່ອງຫຍັງບໍ່? ເຮົາຄົນລາວນຳກັນ ເຮົາປະຊາຊົນ. ເຈົ້າຢ່າສຸດແຂນ ເຈົ້າຊິມາສືບຂ້ອຍຫຍັງວ່າ ໄປບໍ່ຖືກບ່ອນ ເຮົາກໍຂໍຄວາມແນະນຳ ອ້າຍລະຮ້າຍຂຶ້ນຈັ່ງຊີ້ ອ້າຍກໍມີເມຍ. ເຈົ້າມາຖາມລູກຖາມເມຍຂ້ອຍເຮັດຫຍັງ? ເຈົ້າມາສືບຂ້ອຍຫຍັງ? ເຈົ້າມີໜ້າທີ່ຫຍັງ? ບໍ່ ເຈົ້າຈະມັກເຂົ້າໄປຫ້ອງການ ກໍຍ້ອນມາຖາມເຈົ້າວ່າ ຄັນລູກເມຍອ້າຍເປັນຈັ່ງຊີ້ເດ້ ຄັນລູກອ້າຍມີເມຍນະ ຄືພວກຂ້ອຍນີ້ເຮັດຈັ່ງໃດ? ໄຟໄໝ້ 28 ຫ້ອງ ເອົາມາບໍ່ມີບ່ອນຄ້າບ່ອນຂາຍ ໄປບອກໃຫ້ຫ້ອງວ່າຊັ້ນ 500,000 ບາດ 500,000 ບາດ ເພິ່ນວ່າເຮົາຍ່າງນຳຄົນແຕ່ 8 ໂມງຮອດ ເຮົາຊິໃຊ້ກຳລັງກັນຈັ່ງຊີ້ ບໍ່ຕ້ອງໃຊ້ກໍໄດ້ດອກ ແນວນີ້ນະ ບໍ່ໄດ້ຢ້ານ ອັນນີ້ນະ. ເຈົ້າຂູ່ຂ້ອຍ ຈະໄປຖາມ ເຂົາຂູ່ຈັກໜ້ອຍ ເຂົາຂໍຄວາມເປັນທຳ ເຂົາຖາມດຽວນີ້ນະ. ໄປຟ້ານີ້ຈາກສະຫວັນນີ້ ຂ້ອຍທຸກແລ້ວ ຂ້ອຍຈຶ່ງມາຂໍເຈົ້າ ຂໍຄວາມເຄົາລົບຈາກເຈົ້າ ແຕ່ເຈົ້າດ່າຂ້ອຍຄືໝູຄືໝາ ມີເງິນເຈົ້າກໍຕ້ອງຕົບຄືຂ້ອຍ. ຂ້ອຍຊິຍ້າຍອອກໃຫ້ເຈົ້າກໍໄດ້ ບໍ່ເປັນຫຍັງ ເຈົ້າບອກໃຫ້ຂ້ອຍອອກ ຂ້ອຍອອກໃຫ້ເຈົ້າກໍໄດ້ ແຕ່ອ້າຍ ເຈົ້າກໍເປັນຄົນຄືກັນ ຂ້ອຍເວົ້າ ຂ້ອຍວ່າກໍລາກໍໄດ້ ເຈົ້າເປັນຫົວໜ້າ ເຫັນວ່າເປັນຫົວໜ້າ ໃຊ້ກຳລັງໃສ່ກັນອີກດຽວນີ້ນະ ມັນບໍ່ໄດ້ເດີ ແນວນີ້ນະ. ເຈົ້າມີມືຂຶ້ນສູງໄດ້ ເຈົ້າກໍມີມືລົງຕ່ຳຄືໃຫ້ພວກຂ້ອຍຄືກັນ ພວກຂ້ອຍກໍເປັນແມ່ຄ້າຂຶ້ນສູງໄດ້ ກໍມື້ນີ້ພວກຂ້ອຍລົງຕ່ຳໄດ້ຄືກັນ ມັນກໍໄໝ້ຜິດບາດດຽວນາທີດຽວ ອັນນີ້ເຈົ້າເປັນເຈົ້າໜ້າທີ່. ບໍ່ເປັນດອກ ເຈົ້າບໍ່ໃຫ້ເພິ່ນນັ່ງ ຂ້ອຍກໍບໍ່ຢູ່ ແຕ່ຂໍເວົ້າຄຳມ່ວນກໍໄດ້ ຂ້ອຍເປັນຄົນລາວ ພາສາລາວຂ້ອຍຮູ້ ຂ້ອຍບໍ່ເຊັນ ແຕ່ມື້ອື່ນຂ້ອຍຊິອອກໃຫ້ເຈົ້າ ເຈົ້າບໍ່ໃຫ້ຂ້ອຍນັ່ງ ຂ້ອຍກໍບໍ່ນັ່ງ ແຕ່ວ່າຂ້ອຍຖາມຄຳເຫັນວ່າ ຂ້ອຍຢາກໄດ້ເງິນຄ່າຫ້ອງຂ້ອຍດຽວນີ້ນະ ພວກເຈົ້າເສຍ ຂ້ອຍໄປເອົາເງິນນຳໃຜ? ຄ່າຫ້ອງຂ້ອຍເສຍເດືອນ 2 ວັນທີ 15 ເດືອນ 3 ວັນທີ 28 ມັນໄໝ້ 4 5 6 7 8 9 ຂ້ອຍບໍ່ໄດ້ຊົມໃຊ້ ຂ້ອຍກໍໄປເອົາເງິນນຳໃຜ? 30 ປາຍລ້ານ ຂ້ອຍຈຶ່ງຖາມເຈົ້າວ່າດຽວນີ້ໃຫ້ຂ້ອຍໄປຕິດຕໍ່ທາງໃດ? ເພາະວ່າດຽວນີ້ຂ້ອຍໄປເມືອງ ເມືອງບອກໃຫ້ການຄ້າ ໃຫ້ການຄ້າບອກໃຫ້ມາເມືອງ ໃຫ້ຂ້ອຍໄປໃສ? ເຈົ້າແນະນຳຂ້ອຍກໍໄດ້ ຂ້ອຍບໍ່ຂຶ້ນໄປນຳເຈົ້າດອກ ຂ້ອຍຮູ້ວ່າເຈົ້າເກັ່ງ ເຈົ້າເປັນພະນັກງານຫັ້ນນະ ຂ້ອຍຢາກຖາມແຕ່ວ່າໃຫ້ຂ້ອຍໄປໃສ ຊີ້ທາງໄປໃສ? ຈົດໃສ່ນີ້ວ່ານາງນີ້ມັນຂາຍເອົາໄປ ມີບັນຫາຫຍັງໝົດ ມັນຈັບນາງນີ້ກ່ອນເດີ ຂຽນໃສ່ລົດ ມີບັນຫາໝົດ ວ່າໃຫ້ຈັບນາງນີ້ກ່ອນ. ໂອ້ຍ ຈັບນາງນີ້ກໍບໍ່ໄດ້ ຈັບຫຍັງ?